ສະບາຍດີ FC ທັງຫຼາຍເນາະ, ສະບາຍດີ FC. ກະໄດ້ດົນແລ້ວລະ ດົນລະ ຫຼາຍມື້ລະ ບໍ່ໄດ້ມາອັດຄລິບເນາະ, ບໍ່ໄດ້ມາຣີວິວໃຫ້ FC ໄດ້ເບິ່ງເນາະ. ມື້ນີ້ກະຊິມາຣີວິວອີກເນາະ, ຣີວິວໜ້ອຍໜຶ່ງເນາະ ໃຫ້ FC ໄດ້ເບິ່ງເນາະ, FC ໄດ້ເບິ່ງ. ຊິມາຣີວິວຈະມີໂຕ K2 ເນາະ, ມີ K2 ແລ້ວກໍມີ Top A ເນາະ, ມີ Top A ມີ K2 ເນາະ. ຊ່ວງນີ້ເບິ່ງໃນ YouTube ກໍເຫັນແຕ່ຄົນເຂົ້າປ່າຫຼາຍເນາະ ຊ່ວງນີ້ນະ, ເຫັນການເຂົ້າປ່າກໍສະດວກສະບາຍແລ້ວເນາະ. ກໍຊິມາຣີວິວໃຫ້ລູກຄ້າອີກເນາະ, ເພື່ອວ່າ FC ຄົນໃດເນາະ ຫຼືວ່າລູກຄ້າຄົນໃດສົນໃຈເນາະ ກໍຊິພໍມີຄຳປຶກສາ ມີຄຳແນະນຳໃຫ້ FC ເນາະ, ໃຫ້ FC ໃຫ້ລູກຄ້າເນາະ ທີ່ວ່າມັກເຂົ້າປ່າຫັ້ນເນາະ ເນາະ. ເບິ່ງໂຕນີ້ເປັນທາຕິໂກ້ເນາະ, ທາຕິໂກ້ເນາະ, ທາຕິໂກ້ ຊຸດຍິງເປັນທາຕິໂກ້ເນາະ, ທາຕິໂກ້ໄຊງ່ອນເນາະ, ໂຕນີ້ທາຕິໂກ້ໄຊງ່ອນ ໃໝ່ໆເລີຍເນາະ, ໃໝ່ໆເລີຍເນາະ, ທາຕິໂກ້ໄຊງ່ອນ ໃໝ່ໆເລີຍ. ອັນນີ້ພັບຖ່າຍໄດ້ເນາະ ລຸ້ນນີ້ນະ, ພັບຖ່າຍສະບາຍເນາະ ເນາະ, ພັບແລ້ວກໍສັ້ນແລ້ວເນາະ, ສັ້ນເນາະ. ພັບຖ່າຍແລ້ວຊິຍາວປະມານ ໜຶ່ງ ສອງ ສາມ ປະມານ 65 ເນາະ, ພັບຖ່າຍແລ້ວຊິຍາວປະມານ 65 ເຊັນເນາະ. ພັບຖ່າຍແລ້ວກໍປົດເກັບສຽງອອກເນາະ, ຍາວປະມານນັ້ນເນາະ ຄວາມຍາວພັບຖ່າຍເນາະ. ພັບຖ່າຍອອກກໍຊິຍາວປະມານນັ້ນນະ, ຖ່າຍກໍສາມາດດຶງໄດ້ນະ ເນາະ. ມັນຈະມີຈຸດລັອກເດ້ເນາະ, ຖ້າມັນລັອກແລ້ວ ເຮົາບໍ່ບີບໂຕນີ້ເນາະ, ມັນຊິ ອັນນ່າ ດຶງບໍ່ໄດ້ ຍູ້ບໍ່ໄດ້ເນາະ, ມັນຊິມີຈຸດລັອກເນາະ, ລັອກແລ້ວຈະຕ້ອງໄດ້ບີບໂຕນີ້ເນາະ, ແລ້ວຈຶ່ງລັອກເນາະ ປ່ອຍໄດ້ເນາະ. ໂຕນີ້ເປັນທາຕິໂກ້ເນາະ, ທາຕິໂກ້ ຖັງເປັນຖັງອາລູເນາະ, ໂຕນີ້ໃສ່ຖັງອາລູຂະໜາດ 0.42 ເນາະ, 0.42 0.42 ລິດເນາະ, ຖັງອາລູ. ແລັກເປັນວາວ ເປັນວາວເຄີລິແກັດເນາະ, ເຄີລິແກັດດຳເນາະ ໂຕນີ້ ຫຼືວ່າວາວປັບໃນເນາະ, ໂຕນີ້ປັບໃນເນາະ ຫຼືວ່າວາວເຄີລິແກັດເນາະ ໂຕນີ້. ກາຍເປັນໂຕຕໍ່ເນາະ, ແບບນີ້ຈະນິ້ມເນາະ, ໂຕກາຍດຳນີ້ຈະນິ້ມກວ່າ. ນີ້ເປັນປຸ່ມລັອກເນາະ, ປຸ່ມລັອກກາຍມັນ, ລັອກກາຍ. ມັນຈະມີຂຶ້ນສາກ ສາກເບື້ອງຊ້າຍອີກນະ, ຂຶ້ນຄັນສາກເນາະ ໂຕນີ້ເນາະ, ຂຶ້ນຄັນສາກ. ແລ້ວໂຕນີ້ມັນຈະເປັນໂຕສາກອີກໂຕໜຶ່ງເນາະ, ແຕ່ມັນຈະທັງສາກທັງປ້ອນລູກເນາະ ໂຕນີ້ນະ, ທັງສາກທັງປ້ອນລູກພ້ອມໂຕນີ້. ລຳຈະເປັນລຳ TK ຮົງກົງເນາະ, TK ຮົງກົງ ຍາວເປັນ 50 ເຊັນເນາະ, ເກັບສຽງເປັນເກັບສຽງດຳເນາະ, ເກັບສຽງດຳເນາະ, ເຈນແທັກດຳເນາະ, ເຈນແທັກດຳ ເກັບສຽງນະ ເນາະ. ລາຄາກໍຄືເກົ່າເນາະ, ລາຄາ 8,500,000 ເນາະ, 8,500,000. ເບິ່ງວ່າລູກຄ້າຄົນໃດສົນໃຈເນາະ, ມັກກໍທັກມາໄດ້ເນາະ, ມັກກໍທັກມາໄດ້ 8,500,000 ເນາະ. ມີຊຸດໂອລິງເນາະ, ຊຸດໂອລິງ ມີລູກປືນເນາະ, ຊຸດໂອລິງກັບໂມ່ຢູ່ໃນນີ້ເນາະ, ລູກປືນເນາະ ກັບໜຶ່ງເນາະ, ລູກປືນກັບໜຶ່ງ ແລ້ວກໍສູບ ສູບກາງເນາະ, ສູບ 6000 PSI ເນາະ, ສູບ 6000 PSI. ແລ້ວມາຕໍ່ໂຕທີສອງເນາະ, ກະບອກທີສອງເປັນ ໂຕນີ້ເປັນ Top A ເນາະ, Top A Top A ໃສ່ຖັງອາລູຄືກັນເນາະ, ຖັງອາລູຂະໜາດ 0.42 ເນາະ. ວາວກໍເປັນວາວເຄີລິແກັດດຳຄືກັນເນາະ, ໂຕນີ້ວາວເຄີລິແກັດດຳເນາະ ຫຼືວ່າປັບໃນເນາະ ໂຕນີ້ນະ. ຊິມາແນະນຳເນາະ, ອັນນີ້ເປັນຊຸດໂຕກາຍ ກາຍແບບນີ້ຈະນິ້ມເນາະ, ນິ້ມດີກວ່າ. ນີ້ກໍປຸ່ມລັອກເນາະ, ປຸ່ມລັອກ ແລ້ວສາກຂຶ້ນແລ້ວກໍລັອກປຸ່ມນີ້ນະ, ບໍ່ເຮົາບີບກາຍມັນຈະບໍ່ລັ່ນແລ້ວເນາະ. ອັນນີ້ກໍພັບຖ່າຍໄດ້ຄືກັນເນາະ ໂຕນີ້ນະ, ຖ່າຍນ້ອຍເນາະ, ໂຕນີ້ຖ່າຍນ້ອຍ ພັບຖ່າຍໄດ້ເນາະ. ພັບໄດ້ສະບາຍເນາະ ໂຕນີ້ນະ. ລາວກໍເປັນລາວ TK ຮົງກົງເນາະ, ລາວ TK ຮົງກົງ ຂະໜາດເປັນ 50 ເຊັນເນາະ, 50 ເຊັນ. ເກັບສຽງເປັນໂຕເຈນແທັກສີຟ້າເນາະ, ເຈນແທັກສີຟ້າເນາະ, ເກັບສຽງເນາະ ງາມຫຼາຍເນາະ. ເບິ່ງວ່າລູກຄ້າຄົນໃດມັກເນາະ, ມັກກະທັກມາໄດ້ເນາະ. ຊິແນະນຳໜ້ອຍໜຶ່ງອີກເນາະ ສຳລັບປືນນີ້ເນາະ ສຳຄັນທີ່ສຸດແມ່ນສະປຣິງເນາະ ສະປຣິງລາວເນາະ ຂຶ້ນກັບ ແລ້ວກະກັບວາວເນາະ. ວາວເຫັນ ຊ່ວງນີ້ເຫັນມັກໂຄສະນາເປັນວາວຕໍ່ ວາວແຕ່ງຫັ້ນນະ ວາວຕໍ່ ວາວເສີມ ວາວແຕ່ງຫັ້ນນະ. ແຕ່ຢາກແນະນຳລູກຄ້າແມ່ນສຳຄັນທີ່ສຸດແມ່ນວາວຈາກໂຮງງານເນາະ ເປັນວາວທີ່ສຳຄັນທີ່ສຸດເນາະ. ສ່ວນວາວແຕ່ງແນວອື່ນກໍຂຶ້ນກັບລູກຄ້າບາງຄົນເນາະ ທີ່ວ່າມັກກໍໃຊ້ໄດ້ເນາະ ເປັນວາວແຕ່ງ ແຕ່ງແຫວນ ແຕ່ງຫຍັງເນາະ ອັນນັ້ນເປັນຕົວແຕ່ງເນາະ. ຖ້າມັກທີ່ວ່າຫຼິ້ນແຕ່ງກໍແຕ່ງໄດ້ເນາະ ແຕ່ວ່າແນະນຳທີ່ສຸດແມ່ນດີທີ່ສຸດແມ່ນຈາກໂຮງງານເລີຍເນາະ ແນະນຳເພື່ອມາດຕະຖານທີ່ສຸດເນາະ ຢາກແນະນຳໃຫ້ລູກຄ້າມືໃໝ່ເນາະ ແບບນີ້. ອັນນີ້ຈະເປັນໂຕປັບອັນນ່າສະປຣິງເນາະ ປັບສະປຣິງອັນນ່າແກນວາວນີ້ນະ ປັບສະປຣິງແກນວາວລາຍນີ້. ອັນນີ້ເປັນປັບແຮງປັບຄ່ອຍໄດ້ຄືກັນເນາະ ແລ້ວກໍມັນມີຈຸດປັບຢູ່ບ່ອນເຮົາຮັກທ້າຍພີ້ເນາະ ປັບແຮງປັບຄ່ອຍຢູ່ນີ້ກໍໄດ້ ປັບບ່ອນນີ້ກໍໄດ້ເນາະ ມີຈຸດປັບຫຼາຍເນາະ. ການຍິງຖືກດີທີ່ສຸດ ສຳຄັນທີ່ສຸດແມ່ນຈະຂຶ້ນກັບອັນນ່າລາວເນາະ ລາວເປັນອັນດັບໜຶ່ງເລີຍເນາະ ລາວເປັນອັນດັບໜຶ່ງເລີຍ. ຄວາມແມ່ນຍຳເນາະ ຂຶ້ນກັບລາວເນາະ ສຳຄັນທີ່ສຸດເນາະ ແລ້ວກັບສະປຣິງເນາະ ສະປຣິງເປັນໂຕ ຖ້າສະປຣິງມັນບໍ່ແຮງ ບໍ່ສາມາດຍິງໄດ້ເລີຍເນາະ ສຳຄັນເນາະ. ຢາກແນະນຳໃຫ້ລູກຄ້າມືໃໝ່ແບບນີ້ເນາະ ທີ່ວ່າລູກຄ້າຄົນໃດທີ່ວ່າຢາກໄດ້ເຄື່ອງກໍທັກມາເນາະ ບອກນີ້ລາຄາ 9,500,000 ເນາະ 9,500,000 ເປັນຖັງອາລູເນາະ ກ້ອງ Discovery 3 ລົບໃຫ້ 12 ຄູນໃຫ້ 42 ເນາະ ຈະໄດ້ຄົບຊຸດທັງກ້ອງຊອງເນາະ ອັນນີ້ເນາະ ອັນນີ້ເປັນກ້ອງຊອງເນາະ. ລູກຄ້າຄົນໃດສົນໃຈກໍທັກມາເນາະ ຕາມເບີທີ່ຝາກໄວ້ຫັ້ນເລີຍ.